ສະບາຍດີພີ່ນ້ອງ ມື້ນີ້ເກັບພາບບັນຍາກາດຕົ້ນກ້ວຍແປກປະຫຼາດເດີພີ່ນ້ອງ ເກັບມາຝາກພີ່ຝາກນ້ອງເດີພີ່ນ້ອງເດີ ຖ່າຍພາບຖ່າຍຄລິບມາຝາກພີ່ຝາກນ້ອງ ຕົ້ນກ້ວຍທີ່ຫາເບິ່ງຍາກທີ່ສຸດຂອງທຳມະຊາດເນາະພີ່ນ້ອງເນາະ. ອັນນີ້ຕົ້ນກ້ວຍທີ່ທຳມະຊາດສ້າງຂຶ້ນເອງເດີພີ່ນ້ອງ ປາກົດການຂອງທຳມະຊາດ ອັນຕົ້ນກ້ວຍ ອັນເຄືອກ້ວຍທີ່ພົ້ນອອກມາຈາກໃຈກາງຂອງລຳຕົ້ນມັນນະພີ່ນ້ອງ ທີ່ລຳຕົ້ນທີ່ເຂົາຕັດຖິ້ມແລ້ວກໍຊິມີປີສອດຂຶ້ນມາຈາກໃຈກາງຂອງລຳຕົ້ນມັນພີ່ນ້ອງ. ອັນນັ້ນ ແຕ່ວ່າພີ່ນ້ອງກໍບາງຄົນກໍເຄີຍເຫັນຢູ່ ແຕ່ວ່າບາງຄົນກໍບໍ່ເຄີຍເຫັນເນາະພີ່ນ້ອງເນາະ. ແຕ່ວ່າບາງເຂດກໍບໍ່ຄ່ອຍມີ ແຕ່ວ່າມີຢູ່ ແຕ່ວ່າຫາຍາກທີ່ສຸດເນາະພີ່ນ້ອງເນາະ. ອັນນີ້ກ້ວຍທີ່ອັນຫາຍາກ ຫາເບິ່ງຍາກທີ່ສຸດຂອງທຳມະຊາດເນາະພີ່ນ້ອງ. ອັນນີ້ເປັນເຄືອກ້ວຍເດີພີ່ນ້ອງເດີ ເຄືອກ້ວຍທີ່ແປກປະຫຼາດພີ່ນ້ອງ. ແຕ່ວ່າກໍມີໝູ່ ມີພີ່ມີນ້ອງຫຼາຍພີ່ນ້ອງເນາະ ພີ່ນ້ອງເນາະ ມີຕົ້ນກ້ວຍຫຼາຍໆອ້ອມຮອບ ແຕ່ວ່າມີຕົ້ນດຽວນີ້ທີ່ແປກໝູ່ວ່າຊະ ເກີດຕ່າງໝູ່ ຫຼືວ່າເກີດແປກໝູ່ເນາະພີ່ນ້ອງເນາະ. ກໍເລີຍຖ່າຍຄລິບມາຝາກພີ່ຝາກນ້ອງ ໃຫ້ພີ່ໃຫ້ນ້ອງຄອຍເບິ່ງພາບບັນຍາກາດທີ່ສວຍສົດງົດງາມໄປນຳກັນເນາະພີ່ນ້ອງເນາະ. ເອົາ ຄອຍເບິ່ງນຳກັນເດີພີ່ນ້ອງເດີ. ອັນນີ້ກ້ວຍທີ່ເກີດຈາກໃຈກາງຂອງລຳຕົ້ນເລີຍ ແຕ່ວ່າຂ້າພະເຈົ້າກໍບໍ່ເຄີຍເຫັນຈັກເທື່ອເລີຍພີ່ນ້ອງ. ມາເຫັນແລ້ວກໍເລີຍເກັບພາບ ຫຼືວ່າຖ່າຍຄລິບຝາກພີ່ຝາກນ້ອງແບບໃໝ່ເນາະພີ່ນ້ອງເນາະ. ທີ່ຂ້າພະເຈົ້າທີ່ຖ່າຍມຸມຂ້າງຫຼາຍໆມຸມໃຫ້ພີ່ນ້ອງເບິ່ງນຳກັນ. ຄອຍເບິ່ງນຳກັນເດີພີ່ນ້ອງ. ໝາກມັນກໍນ້ອຍໆເດ້ພີ່ນ້ອງ. ຄອຍເບິ່ງນຳກັນເດີພີ່ນ້ອງເດີ. ອັນນີ້ບັນຍາກາດທີ່ກ້ວຍ ເຄືອກ້ວຍທີ່ແປກປະຫຼາດ ຫຼືວ່າເຄືອກ້ວຍທີ່ຫາເບິ່ງຍາກທີ່ສຸດຂອງທຳມະຊາດ. ເອົາ ຂໍຂອບໃຈເດີພີ່ນ້ອງ FC ເຂົ້າມາເບິ່ງໃນຊ່ອງຄຳພູ ອອນມິນວົງ ກໍຂໍກົດໄລກົດແຊໃຫ້ເດີພີ່ນ້ອງ. ເອົາ ຂໍຂອບອົກຂອບໃຈຫຼາຍ.